ໄປຕັກນ້ຳກິນບໍ່? ຕັກຢູ່ຊິເລີນະ ຕັກຢູ່ຊິເລີ. ພີ່ນ້ອງ ນີ້ເປັນໝູ່ບ້ານລຶກລັບເນາະ ມີພຽງແຕ່ສີ່ຫຼັງຄາເຮືອນນະ ເນາະພີ່ນ້ອງ. ວ່າແຕ່ລະມື້ໄດ້ຫຼາຍບໍ່? ກຳລັງຊິໄປບໍ່ນີ້? ເປາະຕົວະ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານແຫ່ງໜຶ່ງ ເປັນໝູ່ບ້ານລຶກລັບທີ່ບໍ່ມີສັນຍານໂທລະສັບ ບໍ່ມີໄຟຟ້າເນາະ ເປັນໝູ່ບ້ານທີ່ບໍ່ຫຼາຍຫຼັງຄາປານໃດນະ. ແຕ່ວ່າເຫັນເຂົາເຈົ້າຢູ່ ແລ້ວເຮົາມາຕິດຕາມຮັບຊົມນຳກັນ ເປັນໝູ່ບ້ານຫຍັງເນາະ ຢູ່ເມືອງເຊໂປນ ແຂວງສະຫວັນນະເຂດ ຊາຍແດນລາວຫວຽດເນາະ. ນີ້ແຫຼະຄືພາບບັນຍາກາດ ແລະກະທຳມະຊາດທີ່ງາມ ໝູ່ບ້ານນີ້ພີ່ນ້ອງເນາະ. ເຂົາເຈົ້າມາຍ້າຍຕັ້ງຖິ່ນຖານຢູ່ແຄມເຊຍວັງເຮງເນາະ ທີ່ສາຍໄຟຟ້າແຮງສູງນີ້ແລ່ນກາຍ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ໝູ່ບ້ານນີ້ເນາະ ເປັນໝູ່ບ້ານລຶກລັບນີ້. ເຂົາເຈົ້າຫຼິ້ນຕີນລົດເນາະ ແນວຫຼິ້ນຂອງເດັກນ້ອຍເຂົາເຈົ້າເນາະ ຄືເຫັນນັ້ນແຫຼະພີ່ນ້ອງເນາະ. ເດັກນ້ອຍເຂົາເຈົ້າກໍປະເປີຍອີ່ສັງແລ່ນຢູ່ແຖວນີ້ ສະດວກສະບາຍໄປອີກແບບເນາະ ຢູ່ກັບທຳມະຊາດ ມີງົວມີຄວາຍໃຫ້ເບິ່ງໃຫ້ຊົມ ມີພູເຂົາໃຫ້ເບິ່ງເນາະ. ເປັນບ້ານຫຼັງເລັກໆນ້ອຍໆ ຫຼັງເຮືອນກໍແບບປຸກໂດຍແບບທຳມະຊາດເນາະ ໃຊ້ຜ້າກະແຕະ ໃຊ້ຜ້າໄມ້ໄຜ່ໄມ້ເຮອ້ອມ ແບບທຳມະຊາດນະທຸກຄົນ. ກໍແຕກຕ່າງກັນໄປແຕ່ລະໝ່ອງແຕ່ລະບ່ອນເນາະ. ນີ້ແຫຼະ ຍັງໃຫ້ໄດ້ເບິ່ງໄດ້ເຫັນໄດ້ຊົມ ກໍຄືເວົ້າແຫຼະ ສ່ວນຫຼາຍກໍມີແຕ່ຄວາມລຳບາກຫຼາຍນະ ເພາະວ່າສ່ວນຫຼາຍເຂົາເຈົ້າເຮັດໄຮ່ເນາະ ເຮັດໄຮ່ເປັນຫຼັກ ໄຮ່ກໍພຸ້ນ ຕ້ອງໄດ້ຍ່າງຂຶ້ນໄປພູພຸ້ນພີ່ນ້ອງ ໄກເນາະ. ບັງເອີນເດີນທາງມາທາງນີ້ ກໍເລີຍໄດ້ມາເບິ່ງມາຊົມພາບບັນຍາກາດເຂດນີ້ເນາະ ນ້ອງເນາະ. ໃຫ້ໄດ້ມາຕິດຕາມຮັບຊົມໄປນຳກັນ ພ້ອມໆກັນເນາະ. ມາເຫັນໝູ່ບ້ານລຶກລັບຕັ້ງຢູ່ກາງໂນນພູເຂົາພີ່ນ້ອງ ຕິດກັບແຄມທາງເນາະ ມີພຽງແຕ່ສີ່ຫຼັງຄາພີ່ນ້ອງ. ໂອ້ ບໍ່ໄດ້ດຳນາບໍ່? ບໍ່ໄດ້ເຮັດນາແຊງບໍ່ຊິເຈົ້າ? ບ້ານເລີນີ້ເອີ້ນບ້ານຫຍັງນີ້? ຮະ? ຫຼັງຄາຈະລົງແລ້ວນີ້. ໂອ້ ບັນຍາກາດພີ່ນ້ອງເນາະ ງົວຄວາຍເຂົາເຈົ້າເຕັມຢູ່ເນາະ. ຕິດກັບແຄມເຊເລີຍ ແມ່ນ້ຳລຳເຊເລີຍໄດ໋ ຕິດກັບຫົນທາງນີ້ເນາະ. ໝູ່ບ້ານເຂົາເຈົ້ານີ້ ບໍ່ຮູ້ວ່າບ້ານອີ່ຫຍັງຊ້ຳເລີຍພີ່ນ້ອງເອີຍ. ງົວກຳລັງນອນບົນພູເຂົາເນາະ ບັນຍາກາດໃນຍາມສວາຍນະ ໄດ໋ທຸກຄົນເນາະ. ໝູ່ບ້ານແຫ່ງນີ້ ນີ້ນະຄືການທຳມາຫາກິນຂອງເຂົາເຈົ້າກັນເນາະ ລ້ຽງງົວໄປພ້ອມ ໃນຍາມສວາຍ. ບັນຊວນ ໄປຕັກນ້ຳກິນບໍ່? ຕັກຢູ່ຊິເລີນະ ຕັກຢູ່ຊິເລີ. ໂອ້ຍ ພີ່ນ້ອງຍ່າງໄປພຸ້ນເນາະ ໄດ້ແຕ່ສາຍໄຟຟ້າແລ່ນກາຍນີ້ເນາະ ບໍ່ມີໄຟຟ້າໃນໝູ່ບ້ານອັນນີ້ເນາະພີ່ນ້ອງ. ສາຍໄຟຟ້າແຮງສູງແລ່ນກາຍເນາະ ຫວ່າງນີ້ບໍ່ມີໄຟຟ້າເດ້ເນາະ. ສຽງເພງກໍໃຊ້ຕູ້ MP3 ເຂົາເຈົ້າຕາກເຂົ້າຢູ່. ບັນຍາກາດເນາະ ເປັນເຮືອນໝູ່ບ້ານຫຼັງນ້ອຍໆເລັກໆ ຕັ້ງຢູ່ແຄມເຊ ແຄມພູເຂົາ. ແຖວນີ້ນີ້ຫົນທາງນີ້ ອັນນີ້ຍາກເລີຍເດ້ພີ່ນ້ອງເອີຍເນາະ ມາໄດ້ພຽງເຂົ້າເຖິງພຽງແຕ່ໃນລະດູແລ້ງເນາະ ໄກ່ມັນກິນເຂົ້າ. ເຂົາເຈົ້າບໍ່ສູ່ໄລ່ເດ້ ເຂົາຕາກເຂົ້າເນາະ. ສວາຍຊ່ຳນີ້ລະບໍ່ເຫັນເຂົາເຈົ້າຕຳເຂົ້າແລ້ວພີ່ນ້ອງເນາະ. ສັງກະສີກໍຈະສົງໄສຢ້ານເອົາມາແຕ່ທາງຫວຽດນາມເນາະ ແລ້ວກໍມຸງດ້ວຍໃບຕອງຂໍ ມຸງດ້ວຍໃບຕອງຂໍເດ້ພີ່ນ້ອງ. ນີ້ເປັນໝູ່ບ້ານລຶກລັບເນາະ ມີພຽງແຕ່ສີ່ຫຼັງຄາເຮືອນນະເນາະພີ່ນ້ອງ. ໃຊ້ແຜ່ນໄຟໂຊລາເຊວເນາະ. ບັນຍາກາດ ມາຮອດນີ້ແລ້ວອາກາດຈະໜາວເຢັນທັນທີເລີຍທ່ານຜູ້ຊົມເນາະ. ໄກ່ມັນກິນເຂົ້າຢູ່ ບໍ່ຮູ້ວ່າບ້ານອີກຊັ້ນນະ ລາວບໍ່ເຂົ້າໃຈພາສານີ້ ເປັນຊົນເຜົ່າລາວເທິງນະພີ່ນ້ອງ ຊົນເຜົ່າປູລູເນາະ ເຂດຊົນນະບົດເຂດນີ້ນະ ເຈີໝູ່ບ້ານແຫ່ງນີ້ເນາະ. ມີໃບຕອງຄໍ ສ່ວນຫຼາຍຫຼັກໆ ເຂດນີ້ເຂົາໃຊ້ເນາະ ໃນຊີວິດປະຈຳວັນເຂົາເຈົ້າຄືລ້ຽງງົວ ເຂົາບໍ່ໄດ້ເຮັດນາແຊງຫຍັງ ເຮັດໄຮ່ເປັນຫຼັກເຂດນີ້ເນາະ ເຂົາເຈົ້າເຮັດໄຮ່ເປັນຫຼັກເດ້ທ່ານຜູ້ຊົມເນາະ. ໝູ່ບ້ານແຫ່ງນີ້ຍັງເຫຼືອແຕ່ພຽງແຕ່ເດັກນ້ອຍ ເຂົາເຈົ້າຢູ່ບ້ານເນາະ. ໄກ່ກິນແລ້ວນະ ໄກ່ກິນເຂົ້າແລ້ວ ໄກ່ມັນກິນເຂົ້ານະ ເຈົ້າຕາກເຂົ້າເນາະ. ຫຼັກໆຄືໃບຕອງຄໍນະ ເຂົາເຈົ້າເຮັດເນາະ ມາເປັນສັງກະສີ ຫຼັງຄານ້ອຍໆເນາະ. ສ່ວນຫຼາຍມີແຕ່ເດັກນ້ອຍເຂົາເຈົ້າຢູ່ເຮືອນເນາະ ກໍເລີຍບໍ່ສາມາດຖ່າຍໃກ້ໄດ້ນະ ເພາະວ່າມັນຊິຜິດກົດຊຸມຊົນເນາະ ຕິດແຄມເຊເລີຍ. ບໍ່ໄດ້ຫາບເນາະ ຫິ້ວກໍໄດ້ເນາະ. ເອົານ້ຳຈາກລຳທານພີ່ນ້ອງ. ໂອ້ ໄຟຟ້າກໍບໍ່ໄດ້ບ້ານເຈົ້ານີ້ເນາະ. ບ້ານຫຍັງນີ້ ເຂົາເອີ້ນບ້ານຫຍັງນີ້? ຮະ? ຊື່ບ້ານນີ້ເລີຍນີ້? ບ້ານນີ້ນະ? ໂດຍ ບ້ານສະລູ. ບ້ານສະລູ. ສະລູ. ງົວຄວາຍຊຸມເຈົ້າໝົດບໍ່ນີ້? ນະ. ເຂົາເອີ້ນໃນເລື່ອງງົວນີ້ ເຮົານີ້ເຈັບ ເຈັບມັນນີ້. ມັນເປັນຫຍັງ? ນັ້ນເຈັບປາກ ເຈັບປາກ. ບໍ່ມີຢານັ້ນນະ. ອັນນັ້ນບໍ່ ມັນຈັ່ງມານອນນີ້ນະ. ປົກກະຕິມັນຂຶ້ນໄປຫາກິນຢູ່ພູພຸ້ນແຫຼະເນາະ. ເຈັບພະຍາດນັ້ນ ນັ້ນ. ໂດຍ ງົວລາວມັນບໍ່ສະບາຍທ່ານຜູ້ຊົມເນາະ ມັນເຈັບປາກມັນເນາະ. ຕ້ອງຫາສົ້ມໄດ້ໃຊ້ ມີບໍ່ ສົ້ມມະເກາະຫັ້ນເດ້ ເຂົາເອີ້ນມະເກາະ. ງົວນີ້ເອີ້ນຕາແກ້ງບໍ່ຢູ່ພີ້? ຕາແກ້ງຄືກັນເນາະ. ຕາແກ້ງ ຕາແກ້ງ. ສຶກສາ ຮະ? ບໍ່ໄປເຈາະ ຈົວະ ເຈາະ. ພາສາທາງນີ້ເຂົາເອີ້ນຈົວະ. ພາສາເຈາະ. ບໍ່ຮູ້ທາງນັ້ນເຂົາເອີ້ນຕາແກ້ງ. ແບບເປັນງົວ ເຮົາເປັນງົວ. ງົວ ຈົວະ. ບ້ານເມືອງນອງຕາແກ້ງນັ້ນ. ຕາແກ້ງ. ທາງນີ້ຈົວະ ເຈາະ. ໝູເດ້ຊະ? ນີ້ລະໝູ ໃຫ້ລະອາລິກ ອາລິກ ອາລິກ. ອາລິກຄືກັນເນາະ. ໂອ້ ສຶກສາພາສາໄປນຳກັນພີ່ນ້ອງ. ຫາກໍມາຄັ້ງແລກເລີຍ ຊິໄປວຽກຢູ່ພຸ້ນ ຈຽງຕູບພຸ້ນ. ໄກບໍ່ຈຽງຕູບໄປນີ້? ແຕ່ນີ້ໄປໄກບໍ່ ຈຸດຊຸມຈຽງຕູບນີ້? ຈຽງຕູບນີ້ໄກບໍ່? ຈຽງຕູບປະ ໄກບໍ່? ບ້ານຈຽງຕູບນັ້ນ. ໃກ້ຈະຮອດແລ້ວບໍ່ນີ້? ຮອດບໍ່ ມີເຮົາບ້ານນີ້ນະ ບ້ານນັ້ນ. ວ່າແຕ່ນີ້ໄປໄກບໍ່ ຮອດຈຽງຕູບນີ້? ໄດ້ແລ້ວ ຮອດຢູ່ບ້ານຈຽງຕູບນັ້ນນະ. ຮອດບ້ານຈຽງຕູບ ຮອດຢູ່ວຽດພຸ້ນ. ໂດຍ ຢູ່ຊາຍແດນນະ ຊາຍແດນວຽດນັ້ນ. ລາວບໍ່ຈະເຂົ້າໃຈພາສາປານເລີຍເນາະ ພີ່ນ້ອງ. ຍັງໄຄແຕ່ພໍເວົ້າໄດ້ເນາະ. ຊຸມເຈົ້າຍ້າຍຖິ່ນຖານມາຢູ່ນີ້ເຫິງແລ້ວບໍ່? ຮະ? ຍ້າຍຖິ່ນຖານມາຕັ້ງເຮືອນຢູ່ນີ້ ຕັ້ງບ້ານຢູ່ນີ້ເຫິງເຕີບບໍ່? ຄືບໍ່ຫຼາຍຫຼັງຄາ ບໍ່ໄດ້ສີ່ຫຼັງຄານີ້. ຈ້າງລະບໍ່ຮູ້ມັນນະ. ຈ້າງເດີ. ຢູ່ນີ້ມາດົນແລ້ວ ມາຕັ້ງເຮືອນ ປຸກເຮືອນຢູ່ນີ້ດົນແລ້ວ. ເອົາ ເຂົາເອີ້ນເຮືອນນີ້ ຊື່ເຈົ້າເອີ້ນໄດ້ເລີຍ. ເຮືອນນະ. ໂດຍ ມາຕັ້ງ ດົງ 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 ດົງ. ດົງຍັງລະເຮືອນນັ້ນ. ລາວບໍ່ຈະເຂົ້າໃຈພາສາປານເລີຍ ເປັນພໍດີຫົວ ດີຕະຫຼົກດີ. ໂອ້ ຕຸ້ຍພີ້ຄັກອີ່ຫຼີ ໝູເຈົ້າເນາະ. ໝູເຈົ້າບໍ່ນີ້? ອາລິກເຈົ້າບໍ່? ອາລິກ. ກຳລັງຖືຜ້າມ່ານເນາະ. ນີ້ອາໂຈນັ້ນ. ອາໂຈ. ອາໂຈ ອາໂຈ ໄມ້ໂດມານັ້ນນະ. ໂອ້ ແຕກຕ່າງກັນເດ້ພີ່ນ້ອງ ສຶກສາພາສາໄປນຳກັນເນາະ. ນີ້ຄືພາບບັນຍາກາດພາຍໃນບ້ານ ຕິດກັບເຊ ບັງຮຽງບໍ່ນີ້ເຂົາເອີ້ນນີ້? ເອີ ນ້ຳເຊ. ໂອ້ ລາວຫາກິນຢູ່ໄດ້ຕຶກແຫຢູ່ເນາະ. ໂອ້ ກົວນຳມັນນຳນີ້ ກົວຢູ່ນ້ຳເຊມັນໃຫຍ່ເດ້. ຍາມຝົນນີ້ນ້ຳບໍ່ຂຶ້ນມາຮອດພີ້ບໍ່? ນ້ຳມັນນະ ນ້ຳບໍ່ໄດ້ຖ້ວມຂຶ້ນມາຮອດພີ້ບໍ່? ບໍ່ຮອດ ມັນຮອດນີ້ທຳລານັ້ນ. ເອີ ວາງແຄມຫັ້ນຊື່ໆເນາະ. ຢູ່ເຮືອນນັ້ນນ້ຳ. ປ້າມັນຕົ້ນແຖວອັນຫ້ອມພູນັ້ນບໍ່ຮອດບໍ່ນະ? ບໍ່ຮອດນັ້ນ. ເອີ ບໍ່ຮອດເນາະ. ຈັກພໍຈະມີປ້າມັນຕົ້ນສະຫຼານຢູ່ເນາະ. ປ້າມັນຕົ້ນຊຸມເຈົ້ານີ້ບໍ່? ບໍ່ ໂດຍ ຕົວນີ້ບ້ານຊະລູມັນຮອດ ໂດຍ ບ້ານຊະລູນ້ຳມັນນະ. ຮອດເນາະ. ມີແຕ່ມັນລວາດເນາະ ມັນລົງໄວ. ເຕັມເບີດນ້ຳ ມັນເຕັມນ້ຳຢູ່ເຮືອນນັ້ນ. ແຕ່ເຮືອນຊຸມເຈົ້ານີ້ບໍ່ຖ້ວມເນາະ ມັນໂນນເນາະ. ມັນຖ້ວມມັນເດ້. ວ່າເຮືອນຊຸມເຈົ້ານີ້ບໍ່ຖ້ວມບໍ່? ເຮືອນເຮົາ ໂອ້ ບໍ່ຮອດເນາະ. ເອີ ບໍ່ຮອດເນາະ ບໍ່ຖ້ວມ. ໃນຕາມກົກໄມ້ນັ້ນ. ເຂົາເອີ້ນວ່ານ້ຳຖ້ວມ ແຖວບ້ານແຕ່ຂ້ອຍ ຖ້ວມບໍ່ຫຼືບໍ່ຖ້ວມ? ບ້ານເຈົ້າບໍ່ຖ້ວມ ບໍ່ຮອດເນາະ ຮອດແຕ່ເຂດ ຂອບເຂດແຖວງົວເນາະ. ເອີ. ໂອ້ ແຖວອະລົວ ລົວບໍ່ງົວ. ນີ້ແຫຼະຄືພາບບັນຍາກາດພາຍໃນບ້ານເຂົາເຈົ້າເນາະ ບໍ່ໄດ້ເຮັດນາແຊງເນາະ ບ້ານເຈົ້າເນາະ. ເອີ. ກໍຄືວ່າແຫຼະ ຄ່ອນຂ້າງກໍລຳບາກພີ່ນ້ອງ ອາໄສສັງກະສີກໍບໍ່ພຽງພໍ ບໍ່ທົ່ງບໍ່ທັນເນາະ. ເຮືອນຄົວເຈົ້າບໍ່ໄດ້ມຸງເລີຍເນາະ. ມັນແຕກແລ້ວ. ເອີ ມັນດົນແລ້ວເນາະ. ແກ່ມາແຕ່ໃສສັງກະສີນີ້? ຫວຽດນາມພຸ້ນບໍ່? ຫວຽດນາມບໍ່ ຫຼືເຊໂປນພຸ້ນ? ຮະ? ຫວຽດນາມບໍ່ ຫຼືເຊໂປນ ສັງກະສີແກ່ມານີ້? ໂປນນະ. ແຕ່ເຊໂປນໄກໆພຸ້ນນະ. ໄກຢູ່. ອາໄສແບບພີ່ນ້ອງໄປໃຊ້ລົດໄຖນາບໍ່ມານີ້? ໄປເຊໂປນນະ. ເອີ ສັງກະສີນີ້ນະ ແກ່ສັງກະສີແນວມຸງມັນນີ້ ມຸງຫຼັງຄານີ້. ໄຖໂອ້ຍ. ເອີ ໃຊ້ລົດໄຖພີ່ນ້ອງມາເລີຍເນາະ. ໂອ້ ຈັ່ງພໍແຮງ ຈັ່ງຊິໄດ້ເນາະ. ໄມ້ຕອກຄອກຕາກໍມີຢູ່ ມັນຢູ່ພູ ເພິ່ນເອົາມາຍາກເນາະ. ເອີ. ເອີ ພຸ້ນພີ່ນ້ອງ ບ້ານລາວເຕັມໄປດ້ວຍພູເຂົາເລີຍເດ້. ເສົາໄຟຟ້າກໍມີແຕ່ແລ່ນກາຍ ບໍ່ໄດ້ໄຟເນາະ ໝູ່ບ້ານນີ້. ນີ້ລະບ້ານຊະລູນະ. ນີ້ລະບ້ານຊະລູ. ເອີ ບ້ານຕະລຸ. ເອີ ບ້ານຕະລຸ. ເອີ ຕະລຸ ຕະລຸ ກໍຢູ່ບ້ານລາໂຄດ. ເອີ. ໂດຍ ໄດ້ຕົກໄດ້ຫຳເວີຍ ລູກເຂົານັ້ນ. ເອີ ບໍ່ໄດ້ ເອົາເມຍປະເລີຍ ເມຍນັ້ນ. ເມຍປະ? ປະເລີຍເມຍ ມັນເມຍຢູ່ເຮືອນນັ້ນ ຫຼັງນັ້ນ. ເອີ ເຈົ້າເມຍປະຫຼືປະເມຍ? ເຮົາເມຍປະເຮົາ ເຮົາຕ້ອງປະເມຍເວີຍ. ເອີ ປະດົນແຫຼະ. ເອີ ປະເວີຍ ເຮົາປະເມຍ ເມຍປະເຮົາ. ແລະລ້ຽງລູກຜູ້ດຽວເລີຍບາດນີ້. ລູກສອງຄົນນັ້ນ ລູກ ລູກສອງຄົນ. ໂອ້ ເຈີພໍ່ຮ້າງອີກພີ່ນ້ອງເນາະ. ບ້ານມີສີ່ຫຼັງຄາ ແຖມເປັນພໍ່ຮ້າງອີກແລ້ວ ລ້ຽງລູກສອງຄົນ. ເຂົ້າກໍພໍຢູ່ພໍກິນບໍ່ຊະ? ເຮັດໄຮ່ບໍ່ເຈົ້າ? ໄຮ່ ເອີ ເຮັດໄຮ່ ນຳໄຮ່ ນະ ໄຮ່ຊຸດສຸດທ້າຍມັນ. ໂອ້ ຢູ່ພຸ້ນ ຫ້ອມພູພຸ້ນ. ໂອ້ ພູໄກຫັ້ນ. ອໍ ເອົາມາຈັ່ງໃດບັດເອົາມານະ? ບັດເອົາເຂົ້າມາ ໄປຕີນ ໂອ້ ບໍ່ຮອດແທ້ ລະຫວ່າງ 5 ໂມງ 7 ໂມງມັນໄປ. ອອງໃສ່ກະພ້າມາບໍ່ ເວລາເອົາເຂົ້າມາ? ໄປນະ ອອງມາແຕ່ພູພຸ້ນ. ເພື່ອຊິຮອດພີ້ ພໍດີໃຊ້ເວລາມື້ໜຶ່ງເນາະ. ມັນເຫົ່າພີ້ເລີຍນະ. ໂອ້ ຢູ່ທ່າຢູ່ໃຕ້ບຸດເຊັດ ເຫົ່າເຂົາເຈົ້າ. ປາທຸກ. ແມ່ນຫຍັງເກາະ ເຂົາເຈົ້າໄປຫຍັງເກາະນະ ຫາກິນນະ? ບ້ານເຮົາເອີ້ນສະວິງນະ. ປານັ້ນ ປາ ບ້ານເຮົາເອີ້ນສະວິງ ບ້ານເຈົ້າເອີ້ນ ປາທຸກ. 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 ພວກນ້ຳຫ້ວຍ ມັນໄປແຕ່ນ້ຳຫ້ວຍ. ປາທຸກ ເຮົາເຮັດຫຍັງ ປາທຸກ ມາແຕ່ລະມື້ໄດ້ຫຼາຍບໍ່? ກຳລັງຊິໄປບໍ່ນີ້? ປາທຸກ. ກະປູກະເອົາບໍ່? ອໍ ນີ້ຄືພາບບັນຍາກາດພາຍໃນບ້ານເຂົາເຈົ້າເນາະ. ນີ້ແຫຼະພີ່ນ້ອງ ຫາຢູ່ຫາກິນແບບທຳມະຊາດ ຢູ່ບັນຍາກາດແຖວພູເຂົາເນາະ. ໄປເດ້ ເຮັດນາແຊງນຳພີ່ນ້ອງເນາະ. ເຂົາເຈົ້າເຮັດນາແຊງແຖວຫ້ອມພູເຂົານຳໄດ໋. ນີ້ຄືໝູ່ບ້ານລຶກລັບບ້ານໜຶ່ງເນາະ ເນາະ. ບ້ານສຸລົວ ສຸລົວ ພີ່ຊ່າງນີ້ແຫຼະ ເປັນຊົນເຜົ່າລາວເທິງນະ ບໍ່ມີວັດ ບໍ່ມີສິ່ງທີ່ທຳມາຫາກິນແບບຖາວອນເນາະ. ຈະເຮັດໄຮ່ ຍ້າຍໄຮ່ ແຕ່ລະປີຍ້າຍໄຮ່ 3 ປີຈະກັບໂຄ້ງກ້າວມາທາງໜຶ່ງເນາະ. ການເວົ້າການຈາກໍບໍ່ຢາກເຂົ້າໃຈພາສາກັນປານໃດ ງົວລາວກໍບໍ່ສະບາຍແດ່. ຊົນເຜົ່າຕຣີ ຫຼື ຊົນເຜົ່າບູລູເນາະ ຄ່ອນຂ້າງກະລຳບາກ ໄກຈາກຕົວເມືອງອີ່ຫຼີ. ເສັ້ນທາງມາໄດ້ແຕ່ໃນລະດູຝົນເດີພີ່ນ້ອງ. ເນາະ ໝູ່ບ້ານນີ້ເນາະ ມາໄດ້ແຕ່ໃນລະດູຝົນນະ. ສາຍໄຟຟ້ານີ້ກໍຄືຊິແມ່ນມາແຕ່ຫວຽດນາມ ແຕ່ບ້ານອັນນີ້ບໍ່ມີໄຟຟ້າ ມັນເປັນບ້ານນ້ອຍເກີນໄປ. ບ້ານນ້ອຍເຂົາແຍກມາແຕ່ບ້ານໃຫຍ່ນະເນາະທຸກຄົນ. ເຂົາແຍກມາແຕ່ບ້ານໃຫຍ່ ແລ້ວກໍມາຢູ່ພີ້ເປັນປະຈຳເນາະ ຫາຢູ່ຫາກິນກັນແບບທຳມະຊາດ. ລາວກໍເອົາລູກເອົາເຕົ້າ ລາວວ່າໂດນປະເມຍພຸ້ນນະເນາະ ລຸ່ມພຸ້ນພີ່ນ້ອງເອີຍເນາະ ນີ້ຕິດກັບແຄມເຊບັງຫຽງເນາະ ໄປພີ່ນ້ອງເອີຍ.